ຮາຍ ສະບາຍດີຊາວໂລກ, ມື້ນີ້ມາພົບກັບບ່າວຫີນເນາະ. ຄືມື້ນີ້ບ່າວຫີນກໍມາໃຊ້ຊີວິດກັບຄອບຄົວໜຶ່ງວັນເນາະ ວ່າບ່າວຫີນຈະເຮັດຫຍັງແດ່ເນາະ ລອງເບິ່ງເນາະ. ຄືຕອນນີ້ບ່າວຫີນກໍຢູ່ກັບລູກນ້ອຍເນາະ ເພິ່ນບໍ່ສະບາຍເນາະ ເລີຍຢູ່ນຳເພິ່ນເດ້. ສະບາຍດີ ສະບາຍດີເດີ ສະບາຍດີ. ກະໃຊ້ຊີວິດນຳຄອບຄົວແດ່ຈັກມື້ໜຶ່ງເນາະ ກະຢູ່ຫຼາຍມື້ແລ້ວແຫຼະ ແຕ່ວ່າຢາກໃຫ້ຮູ້ເນາະວ່າ ຢູ່ນຳຄອບຄົວມື້ໜຶ່ງຫັ້ນ ບ່າວຫີນເຮັດຫຍັງແດ່ຫັ້ນນະ. ກະຕອນນີ້ຕື່ນມາເນາະ ກະເອົາລູກ ແລ້ວກະມາກິນກາເຟ ກິນກາເຟນີ້ ກາເຟນ້ຳເຜິ້ງເນາະ ກາເຟນ້ຳເຜິ້ງ ກາເຟດຳນ້ຳເຜິ້ງເດ້. ເດ້ ກັບລູກສາວຄົນເລັກຄົນໂຕຢູ່ນີ້ແຫຼະ ເນາະ. ລອຕິດຕາມເບິ່ງເນາະວ່າບ່າວຫີນຈະເຮັດຫຍັງເດ້ເນາະ. ຕອນນີ້ກໍມາເພີ່ມອີກແລ້ວ ຍຸງຫົວອີກແລ້ວບັດນີ້ ມາເພີ່ມອີກ ຫຼານເນາະ ລູກອ້າຍ ລູກອ້າຍ ໄອ້ຕູດເນາະ ໄອ້ຕູດເດ້ ໄອ້ຕູດ. ສະບາຍດີດູ ເຮັດໄດ້ ສະບາຍດີ ສະບາຍດີ ທຸ ທຸເດ້ ທຸ ສະບາຍດີດູ ເດ້ ເດ້ ນ້ອງຍັງຮູ້ທຸເດ້. ທຸ ສະບາຍດີ ຍິ້ມແມ່ ທຸ ສະບາຍດີ. ນີ້ແຫຼະຊີວິດປະຈຳວັນເນາະ ນີ້ ກຸກ ກຸກ ກຸກ. ໂອ້ ໄອ້ຕູດເດ້ ອຸດ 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 ນີ້ ເອົາຫຍັງ ເປັນຫຍັງ? ນີ້ ຢູ່ນຳກັນເລີຍ. ບັນຍາກາດມື້ນີ້ ຝົນຕົກໝົດມື້ແຕ່ເຊົ້າ ແຕ່ເມື່ອຄືນພຸ້ນແຫຼະ ຈົນປານນີ້ຍັງບໍ່ເຊົາຕົກເນາະ ຝົນຕົກນີ້ ເພາະວ່າຊ່ວງນີ້ເປັນຊ່ວງຝົນເດ້ເນາະ ຝົນກໍຕົກບໍ່ຢຸດບໍ່ເຊົາ ໄປສວນກໍບໍ່ໄດ້. ມື້ນີ້ກໍເລີຍມາຖ່າຍຊີວິດປະຈຳວັນເນາະ ຢູ່ກັບຄອບຄົວ ວ່າບ່າວຫີນເຮັດຫຍັງແດ່ເນາະ. ດຽວບ່າວຫີນຈະຖ່າຍບັນຍາກາດຢູ່ໜ້າບ້ານເປັນແນວໃດເນາະ. ເດ້ ຢູ່ດີແມ ຕົກເດ້. ນີ້ເນາະ ໜ້າບ້ານເນາະ ກະປູກອີ່ຫຍັງຫຼາຍຢ່າງເນາະ ມີເບ້ຍສະຕໍເບີຣີເນາະ ເບ້ຍສະຕໍເບີຣີ ແລ້ວກະເບ້ຍໝາກກ້ຽງ ກາເຟ ແລ້ວກະມີໝາກຄໍ້ເດ້ເນາະ ໝາກຄໍ້ ມີອີ່ຫຍັງຫຼາຍຢ່າງເນາະ ຢູ່ໜ້າບ້ານ ມະຍຸມະຍະເນາະ ມີພືດຜັກ ມີຫຼາຍເນາະ ເຫັນບໍ່ ມີຜັກຢາມ່ວງຫັ້ນນະເນາະ ແລ້ວກະມີໝາກເຜັດໝາກຫຍັງຕ່າງໆເນາະ ຫຼາຍຢ່າງ. ແລ້ວກະໜ້າບ້ານນີ້ກະມີພູມີຜາເນາະ ໂຕອັນຂາວໆນີ້ເນາະ ຫວ່າງຂາວໆນີ້ເປັນຜາເນາະ ຜາຫຼວງ ແຕ່ວ່າເມກຄຸມໝົດລະ ບໍ່ເຫັນເນາະ. ອັນນີ້ ເດ້ໆໆ ພໍ່ຂີ້ດື້ນະ ຢູ່ກັບພໍ່ຂີ້ດື້ນີ້ ອີກຜູ້ໜຶ່ງນີ້ ນີ້ ສອງອ້າຍນ້ອງນີ້ແຫຼະ ສອງອ້າຍນ້ອງນີ້ດື້ນະເນາະ. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ບັນຍາກາດ ຝົນປ່ອຍ ຝົນປ່ອຍໆ ອາໂວຄາໂດ ອາໂວຄາໂດຈາກສວນເນາະ ແມ່ສີເຮືອນແດກກາເຟ. ກິນອາໂວຄາໂດ ນ້ອງເມກິນອາໂວຄາໂດກ່ອນ. ທຸໃຈກ່ອນ ທຸ ເອີ ເອົາ ແຊບ. ຕອນນີ້ກໍພາກັນກິນໝາກອາໂວຄາໂດແລ້ວບັດນີ້. ລູກໃໝ່ບໍ່ສະບາຍ ຄືນນີ້ໄຫ້ໝົດຄືນເລີຍ. ນອນບໍ່ໄດ້ ຂີ້ມູກກັນ. ອ່ະ ເຮັດແນວໃດກ່ອນ ເຮັດແນວໃດກ່ອນ ເອີ ອ່ະ. ໂອ້ຍ ປາກບຸ້ມເປົາ. ອັນນີ້ກໍຢາກເຂົ້າເຟຣມນຳເນາະ ນີ້ເນາະ ຫົວຫຍຸ້ງຫົວຫຍອງນີ້ເນາະ. ໂອ້ ແຂ້ວກໍບໍ່ມີ. ແຂ້ວຫາຍໄປໃສ? ຈັບແກ້ກິນ ຮະ ຈັບແກ້ກິນບໍ່ແຂ້ວຮະ? ບໍ່ແມ່ນ ເຮັດໃດ ກິນຂະໜົມ ຂະໜົມກິນເນາະ. ກິນຂະໜົມແລ້ວ ຂະໜົມກິນແຂ້ວຄືນເນາະ. ຂະໜົມອົມກິນແຂ້ວ. ຂະໜົມອົມກິນແຂ້ວເນາະ. ນີ້ ຈັກໜ້ອຍ ນ້ອງເມນີ້ກໍຂະໜົມກິນແຂ້ວເນາະ ຈັກໜ້ອຍເນາະ. ອັນນີ້ເອື້ອຍເດ້ ຂະໜົມກິນແຂ້ວໝົດແລ້ວ. ຈັກໜ້ອຍນ້ອງເມນີ້ກໍຂະໜົມກິນແຂ້ວອີກເນາະ. ຮ້ອງດູ ຕະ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  ດູ ນີ້ ບໍ່ຮ້ອງບາດນີ້. ໂອ້ ບໍ່ໃຫ້ ບໍ່ໃຫ້ ບໍ່ໃຫ້. ນີ້ເດ້ ເບິ່ງ ງາມແມ່ນໃຜນີ້ນະ ແມ່ນໃຜ? ໂອ້ ແມ່ນໃຜເນາະ ຄືງາມແທ້ນະ. ໂອ້ ຕະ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  ບໍ່ລະແມ່. ໂອ້ ນີ້ເດ້ ເບິ່ງກ້ອງເດ້ ເບິ່ງກ້ອງເດ້. ໂອ້ຍ ເຮັດຈະ ໂອ້ ເບິ່ງໄກ່ ເບິ່ງໄກ່ ເບິ່ງໄກ່ນ້ອຍ ເບິ່ງນ້ອງ ນ້ອງກຸກກຸກກຸກນີ້. ເອົາ ບາດນີ້ ເຮົາເຮັງກໍຈະໃສ່ເບົາເນາະ ໃສ່ເບົາ ຍັດດິນໃສ່ເບົາເນາະ ແລ້ວກໍຈະກ້າສະຕໍເບີຣີເນາະ ກ້າສະຕໍເບີຣີ ຂະຫຍາຍພັນສະຕໍເບີຣີນະ. ຝົນກໍຕົກ ຕົກບໍ່ເຊົາຈັກເທື່ອເລີຍ ເຮັດຫຍັງກໍລຳບາກເນາະ. ນ້ຳຫຼັງບ້ານກໍຂຸ່ນພິລຶກ ແຕ່ວ່າ ດີແຕ່ວ່ານ້ຳບໍ່ໃຫຍ່ເນາະ ນ້ຳບໍ່ຂຶ້ນສູງ. ປົກກະຕິຍາມນີ້ມັນຈະ ນ້ຳຂຶ້ນສູງແລ້ວເດ້ ແຕ່ວ່າປີນີ້ນ້ຳບໍ່ຂຶ້ນ ເພາະວ່າມີຄົນຈີນເພິ່ນລັດເນາະ ເພິ່ນລັດຢູ່ເທິງ ເພິ່ນເຮັດຝາຍ ເພິ່ນລັດຝາຍຢູ່ເທິງຖ້ຳຫັ້ນ ບ່ອນທີ່ບ່າວຫີນເຄີຍຖ່າຍໃຫ້ເບິ່ງຫັ້ນ ວ່າຈະເປັນແຫຼ່ງທ່ອງທ່ຽວ ແຕ່ວ່າມັນເປັນໄປບໍ່ໄດ້ລະ ເພາະວ່າມີຄົນຈີນເພິ່ນມາສຳປະທານຢູ່ເທິງ ມາເຮັດໃຫ້ນ້ຳຂຸ່ນຢູ່ຕະຫຼອດເນາະ ແລ້ວກໍເລີຍບໍ່ເປັນ. ປູກສະຕໍເບີຣີ ຕົ້ນສະຕໍເບີຣີ ປູກນີ້. ນີ້ເນາະ ຫຼັງບ້ານ ນ້ຳຫ້ວຍເນາະ ນ້ຳຫ້ວຍຫຼັງບ້ານກະຂຶ້ນແດງໝົດເນາະ ນ້ຳນະຂຸ້ນແດງໝົດເລີຍ. ເຫັນບໍ່? ບັນຍາກາດຂ້າງຫຼັງກະພູຜາເນາະ ເຕັມຜາໄປແລ້ວເນາະ ແຕ່ວ່າບໍ່ເຫັນເນາະ ໝອກຄຸມໝົດເລີຍເນາະ. ກະມີເປັດ ມີຫຍັງຕ່າງໆເນາະ ລ້ຽງຢູ່ຂ້າງຫຼັງ. ນ້ຳຂຶ້ນ ນ້ຳຂຸ້ນແບບນີ້ ດຽວຈະຫາແຫມາຫວ່ານເບິ່ງເນາະ ວ່າມັນຈະມີປາຫຼືບໍ່ເນາະ ວ່າມັນຈະໄດ້ປາຫຼືບໍ່. ດຽວຈະຫາແຫມາຫວ່ານເນາະ. ຕື່ນນອນແລ້ວ ກິນເຂົ້າ. ໂອ້ຍ ໃຫ້ເພິ່ນກິນນຳແບບ ມຳໆນຳບະ ມຳໆເນາະ ກິນເຂົ້າເນາະ. ວ້າວ ແຊບບໍ່? ແຊບ. ເອີ ແກະສອງເຫຼັ້ມມາ ສີ່ເຫຼັ້ມ. ເປັນໝາກຫຸ່ງ ກິນໝາກຫຸ່ງ. ຕອນນີ້ກະທ່ຽງແລ້ວເນາະ ກາຍທ່ຽງແລ້ວເນາະ ບ່າຍໂມງເຄິ່ງ. ບໍ່ກິນເຂົ້າ ເຂົ້າຈີ່. ບໍ່ກິນເຂົ້າ ກິນເຂົ້າຈີ່. ເຂົ້າຈີ່ແທນເຂົ້າເນາະ ເນາະ ລູກນ້ອຍເນາະ. ເຂົ້າກິນກະມີ ບໍ່ກິນ. ກິນເຂົ້າຈີ່ກັບລູກນ້ອຍ. ກິນບໍ່? ເອີ ກິນບໍ່? ເອົາ ເອີຍ ຊັອກໂກແລັດເນາະ ຊັອກໂກແລັດທີ່ບ່າວຫີນເຮັດເອງ ຈາກອັນໝາກໂກໂກ້ເນາະ ທີ່ບ່າວຫີນເອົາມາແປຮູບ. ນີ້ ກິນມື້ເຊົ້ານີ້ຈະໝົດແລ້ວເນາະ ຍັງໜ້ອຍໜຶ່ງ. ມາກິນກັບເຂົ້າຈີ່ ຂະໜົມປັງເນາະ ແຫວກທ້ອງ ໃສ່ບ່ວງຄູດ. ນີ້ກະໜ້າກິນຢູ່ເດ້. ຝົນຕົກກະບໍ່ເຊົາຈັກເທື່ອ ເບິ່ງ ຟ້າມືດຄຶ້ມຢູ່ ບໍ່ເປີດເນາະ ຟ້ານະ. ຂອບໃຈ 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 ຂອບໃຈນະແມ່ ຂອບໃຈ. ກິນຫຼາຍຢ່າງແທ້ເນາະ. ມາ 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 ມາເບິ່ງຝົນຕົກກັນ. ເຫັນຢູ່ບໍ່ ຝົນຕົກບໍ່ຢຸດບໍ່ເຊົາຈັກເທື່ອນີ້. ງາມບໍ່? ຝົນຕົກນະ ງາມບໍ່? ບໍ່ງາມເນາະ. ບໍ່ໄດ້ໄປເຮັດຫຍັງເລີຍເນາະ ບໍ່ໄດ້ໄປເລາະເນາະ. ຢູ່ດີແມ່ ຢູ່ດີໆແມ່. ໄຫວ ໂອ້ ຍິ້ມ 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 ເອີ ຍິ້ມໃສ່ແດ່. ເອົາລະເນາະ ສຳລັບຄລິບນີ້ເນາະ ບ່າວຫີນກະພາເບິ່ງຊີວິດປະຈຳວັນຂອງບ່າວຫີນແຕ່ລະມື້ເນາະ ຄືນອກຈາກໄປສວນແລ້ວ ບ່າວຫີນກະຢູ່ເຮືອນລ້ຽງລູກ ຢູ່ເຮືອນກັບລູກກັບຫຼານນີ້ ກະຍັງບໍ່ທັນໝົດມື້ເນາະ. ຕອນນີ້ກະຈະຮອດບ່າຍ 2 ແລ້ວເນາະ ກະຈະຂໍລາຈົບພຽງເທົ່ານີ້ແຫຼະເນາະ ເພາະວ່າມື້ນີ້ຝົນຕົກເນາະ ບໍ່ໄດ້ເຮັດອີ່ຫຍັງຫຼາຍຢ່າງ ກະຈະຂໍລາຈົບພຽງເທົ່ານີ້ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ບາຍບາຍ ບາຍບາຍ ບາຍບາຍ. ເອີ.